ທັກທາຍສະບາຍດີທຸກຄົນ ມາແບ່ງປັນກ້ວຍໄດ້ບາດນີ້ພີ່ນ້ອງເອີຍ. ກ້ວຍທີ່ເອື້ອຍເກສອນດອກໄມ້ເພິ່ນຊື້ອັນແບ່ງປັນໃຫ້ກິນ ເນື່ອງໃນວັນຄ້າຍວັນເກີດຂອງເອື້ອຍເນາະ. ຄລິບທີສອງແລ້ວນີ້ພີ່ນ້ອງ. ຂໍໃຫ້ເຮັງໆລວຍໆເດີເອື້ອຍ ສຸຂະພາບແຂງແຮງ ຢູ່ເຢັນເປັນສຸກ ຄິດສິ່ງໃດປາດຖະໜາສິ່ງໃດກໍສົມຄວາມມຸ່ງມາດປາດຖະໜາທຸກປະການເດີ ເອື້ອຍເກສອນດອກໄມ້ ທາງ USA ເນາະ ແລະທີ່ຂາດບໍ່ໄດ້ກໍຄືຂອບໃຈໄປທາງເອື້ອຍນ້ຳທິບ ແລະກໍອ້າຍລູທາງ USA ທີ່ເປັນສະພານບຸນແບ່ງປັນນ້ຳໃຈ ມາຮອດມາເຖິງຄອບຄົວແມ່ຄອມເນາະ. ກ້ວຍກໍບໍ່ທັນໄດ້ໄປສົ່ງພໍ່ເຖົ້າຄຳມ່ວນຊ້ຳ ອັນນີ້ຊິໄປໃຫ້ພໍ່ເຖົ້າຄຳມ່ວນ ຫຼືວ່າພໍ່ເຖົ້າຄຳໝັ້ນເນາະ. ສາມຫວີ ນີ້ໃສ່ຖົງໄວ້ລະສາມຫວີ. ໝາກແຕງນີ້ ຊິອັນໃຫ້ແມ່ແຕງໂມ ໃຫ້ແມ່ອັນນາງມີບຸນເນາະ. ກ້ວຍນີ້ສອງຫວີ ເບິ່ງ ສາມຫວີ ເອື້ອຍຈຳແນກມາແລ້ວເນາະ. ໃຫ້ແມ່ເຖົ້ານະຫົກຫວີ ແຕ່ວ່າອັນແມ່ໃຫຍ່ຂຽວພັດອອກມາຫຼິ້ນ ຍາຍຂຽວອອກມາຫຼິ້ນນຳອັນແມ່ເຖົ້າເນາະ ກໍເລີຍວ່າປັນໃຫ້ເພິ່ນເມືອຫໍ່ເຂົ້າຕົ້ມ. ປັນໃຫ້ແມ່ໃຫຍ່ຂຽວເມືອຫໍ່ເຂົ້າຕົ້ມແດ່ ຈັກແມ່ນຈັກຫວີແຫຼະ ບໍ່ໄດ້ນັບເນາະ ໃຫ້ເພິ່ນເອົາເອງ. ບາດນີ້ນະ ສາມຫວີນີ້ຊິໄວ້ໃຫ້ອັນນ່າ ເຖົ້າແມ່ກັບແມ່ແຕງໂມເນາະ. ຕື່ມໃຫ້ແມ່ແຕງໂມອີກກ່ອນ. ເອົາໂຕນີ້ຊະເນາະ ໄວ້ໃຫ້ເພິ່ນອັນຫໍ່ເຂົ້າຕົ້ມສູ່ລູກສາວເພິ່ນກິນ ນາງມີບຸນ. ແລະອັນນີ້ນະແມ່ນຊິອັນໃຫ້ລຸງເຄນເນາະ ລຸງເຄນເພິ່ນມາແຕ່ຈອບງົວເບາະ ກາຍມາແລ້ວເຫັນໝາກກ້ວຍເບາະ ແລ້ວເພິ່ນມາຖາມຊື້ພີ່ນ້ອງເອີຍ. ບໍ່ຂາຍບໍ່ ເພິ່ນວ່າ ໝາກກ້ວຍນັ້ນຊິຊື້ໄປໄວ້ກິນ ເພິ່ນວ່າ. ແມ່ຄອມວ່າບໍ່ຂາຍດອກ ໝາກກ້ວຍຜູ້ໃຫຍ່ໃຈດີຊື້ໃຫ້ ແລ້ວຊິອັນປັນໃຫ້ເມືອກິນຢູ່ ແມ່ຄອມວ່າເນາະ. ມາເຮີ້ຍ ໃສ່ຖົງເອົາ ເອົາ ມັນເຕັງກັນມາ ແຕ່ເຂົາເຈົ້າມາສົ່ງພຸ້ນແຫຼະ ມັນຫຼາຍຫວີ ມັນບວບມາ. ສະບາຍດີ ສະບາຍດີ. ໃສ່ໃຫ້ສາມຫວີເດີນີ້. ຂອບໃຈຫຼາຍ. ເມືອໃຫ້ອັນນັ້ນແດ່ ເມືອໃຫ້ຍາຍສາຫັ້ນຫວີໜຶ່ງ ໃຫ້ລາວກິນກັບເຂົ້າຍາຍສາ. ບໍ່ໄດ້ໄປຮອດເຮືອນຮອດຊານ ກໍປັນກັນໃນນີ້ແຫຼະເນາະ. ມັນຫັກອອກແຕ່ຫວີມັນອັນນະ ເອົາໂລດ ມັນແຕກອອກ. ລຸງເຄນໃຫ້ພອນບໍ່ເປັນ ໃຫ້ພອນບໍ່ເປັນ. ຫວີໂຕນີ້ ເອົາໄປໂລດນີ້ ໂຕນີ້ຄ່ະ ນີ້ ໃຫ້ໂຕກັບລຸງຖຳກັບປ້າຖຳຫັ້ນສອງຫວີ ຢູ່ນຳກັນສາມຄົນນະ ກິນສອງຫວີ. ໂຕນີ້ນະໃຫ້ອັນຍາຍສາ ໃຫ້ແມ່ເຈມ ຫິ້ວເມືອໂລດ. ມັນຢູ່ໃກ້ຄົນລະພາກຮົ້ວ ຖືມາໂລດ. ມັນເຕັງກັນມານະ ມັນບໍ່ໄດ້ອັນນັ້ນດອກ ບໍ່ແມ່ນເດັກນ້ອຍບິດອກ. ໂຕໜຶ່ງໃນເຮົານີ້ບິຊີມ ໂຕມັນຂີກໄປໜ່ວຍໜຶ່ງນະ. ເອົາ ກິນ ຜູ້ກິນກໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ. ຜູ້ແບ່ງປັນ ຜູ້ຊື້ໃຫ້ກະ ກັບອັນເອື້ອຍເຈົ້າຂອງວັນເກີດ ຜູ້ເປັນອັນເຈົ້າຂອງໝາກກ້ວຍກະໃຫ້ຢູ່ດີມີແຮງເດີ ສຸຂະພາບເຂັ້ມແຂງ ເຮັງໆລວຍໆ. ສ່ວນຂອງພໍ່ໃຫຍ່ຄຳໝັ້ນນະແມ່ນອັນນະ ມື້ອື່ນພຸ້ນແຫຼະຊິໄປສົ່ງ ພໍດີມັນສຸກຄັກເນາະ. ມື້ນີ້ຍັງອັນບໍ່ແລ້ວວຽກເນາະ ເໝົາວຽກເບິດມື້ພຸ້ນ ກະສອບຂາວຫຸ່ງຢູ່ທາງນັ້ນຍັງບໍ່ທັນແລ້ວ. ໃຫ້ຊຸມເພິ່ນເມືອກິນກ່ອນ. ເອົາໝາກກ້ວຍມາໃຫ້ພໍ່ໃຫຍ່. ເມື່ອຍກໍວ່າ ເມື່ອຍ ເມື່ອຍແລ້ວ ບໍ່ແຮງ ເມື່ອຍຂາເຂົ້າຢາກລົ້ມຂາໄປ. ໂອ້ຍເນາະ ໝາກກ້ວຍອັນ ເອື້ອຍນ້ຳທິບກັບອ້າຍລູໃຫ້ເຈົ້າ. ຂ້າພະເຈົ້າໃຫ້ບຸນນຳຄ້ຳຊູ ມີອາຍຸວັນນະສຸຂະພະໝັ້ນຍືນ ໃຫ້ໂຊກລາບໝານເງິນໝານຄຳເດີ. ອີ່ຫຍັງກໍໃຫ້ໄດ້ສົມດັ່ງປາດຖະໜາຂອງເຈົ້າ. ຄິດເງິນໄດ້ຄຳ ຄິດເງິນໄດ້ເງິນ ຄິດຄຳໄດ້ຄຳ ຄິດໂຊກໃຫ້ໂຊກລາບ. ຄັນມັກຫຼິ້ນເລກກໍລອງເບິ່ງ ແລ້ວກໍໃຫ້ໂຊກໃຫ້ໝານ ໄປໃສປາມາໃສກໍມີຜູ້ອຸປະຖຳຄ້ຳຊູເຈົ້າເດີ. ອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ຮ້ອຍເອັດພັນວັນສາ ສາ ສາທຸ. ເອົາໝາກກ້ວຍມາໃຫ້ສາມຫວີ. ເມື່ອຍບໍ່ດຽວນີ້? ກິນເຂົ້າກັບຫຍັງມື້ນີ້? ກັບປົ່ນ ຄັນບໍ່ກິນກັບປົ່ນມັນບໍ່ແລ້ວ. ປົ່ນຄືຕົ້ມເຂົ້າປຽກ. ກິນເທື່ອລະຖ້ວຍໜຶ່ງນີ້ແຫຼະ ຄືຖ້ວຍ ມັນຄັນໄດ້ຍ່າງໄດ້ແດ່ ຍ່າງເຊລົ້ມໄປ. ລະວັງໄດ໋ ລົ້ມບາດນີ້ຢ້ານເຈັບກວ່າເກົ່າໄດ໋. ປະທົມລົ້ມເທື່ອສອງໄປເລີຍ. ຫົວເຂົ່າອ່ອນບໍ່? ຫົວເຂົ່ານີ້ມັນອ່ອນ ກັບມັນດັງກຸບກັບກຸບກັບ. ຫົວເຂົ່າຫັ້ນດັງກຸບກັບ. ມື້ໃດມັນແດດ ວ່າຊວນວ່າ ຊິມາເອົາໄປກິນຈ້ຳປາ ປາວ່າຊັ້ນ. ຊິໄປໄດ້ຢູ່ບໍ່ລະ? ເຊີນຍາຄູໄປ ໄປໄດ້ ຄົນຂີ່ລົດໄປ. ໄປກໍລະວັງແລ້ວເຮີ້ຍ ຢ້ານຂອງ ໄປກໍນັ່ງຢູ່ ຫຍ້າຂອງຍູເພິ່ນລົ້ມຖ້ວນ. ນັ່ງຢູ່ ຂອງໄປຄ່ອຍມາ ຕັ້ງສະຕິເອົາ. ໄປຖວາຍສັງຄະທານ ກິນເຂົ້າປ່າ. ເຂົ້າບ້ານ ເຂົ້າບ້ານ ຢູ່ໃນວັດໃນບ້ານ. ສຳເລັດເສັດສິ້ນໄປເນາະທຸກຄົນ ສຳລັບການສົ່ງກ້ວຍ ແລະກະແບ່ງປັນກ້ວຍທີ່ເອື້ອຍອ້າຍທາງເມືອງນອກເພິ່ນຊື້ແບ່ງປັນມາໃຫ້ເນາະ ເນື່ອງໃນວັນຄ້າຍວັນເກີດຂອງເອື້ອຍເກສອນທາງ USA ເນາະ. ເອື້ອຍເພິ່ນກະຊື້ກ້ວຍ ຊື້ຫອຍ ຊື້ໝາກຖົ່ວໝາກແຕງມາແບ່ງປັນນ້ຳໃຈໃຫ້ຊຸມເຮົາກິນເນາະ. ກໍຂອບມົກຂອບໃຈຫຼາຍໆເດີ ເອື້ອຍເກສອນເດີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ ເຮັງໆລວຍໆ ຕະຫຼອດປີຕະຫຼອດໄປ ຄິດສິ່ງໃດກໍຂໍໃຫ້ສົມຄວາມມຸ່ງມາດປາດຖະໜາເດີ. ແລະທີ່ຂາດບໍ່ໄດ້ກໍຂອບໃຈໄປທາງເອື້ອຍນ້ຳທິບກັບອ້າຍລູທາງ USA ເນາະ ທີ່ເປັນສະພານບຸນ ເປັນສື່ກາງໃຫ້ທາງແມ່ຄອມ ໃຫ້ໄດ້ຢູ່ໄດ້ກິນນຳກັນເນາະ. ຂອບໃຈຫຼາຍໆ ໃຫ້ເອື້ອຍອ້າຍສຸຂະພາບແຂງແຮງ ເຮັງໆລວຍໆ ຂາຍປະກັນໄພໃຫ້ລູກຄ້າຫຼາຍໆເດີ. ຝາກກົດໄລ ກົດແຊ ກົດຕິດຕາມຊ່ອງຕຳຫຼວດສຸວັນຢູ່ຕ່າງແດນແດ່ເດີພີ່ນ້ອງ. ອັນທີ່ຈີ້ຢູ່ນີ້ນັ້ນ ກ້ອງເສີດຽວນີ້ນະແມ່ນອັບເດດເນາະທຸກຄົນ. ໂອ້ຍ ກ້ອງກໍເປັນວືບໆວາບໆ ອັບເດດ ພໍຄອມເຮັດເຮືອນນີ້ແຫຼະເນາະ. ມາຮອດຂັ້ນໃດແລ້ວ ຫາກໍຮອດຂັ້ນເອົາອັນໂຄງຫຼັງຄາຂຶ້ນຄືເກົ່າເນາະທຸກຄົນ. ກໍອອກໄປກະສອງຫ້ອງ ເທົ່າໃດ 10 ແມັດເນາະ ຄວາມກວ້າງ 10 ແມັດ ແລະ 10 ແມັດ ຫ້ອງລະສອງເຮີ້ຍ ຫ້ອງໜຶ່ງຫົກ ຫ້ອງໜຶ່ງສີ່ ຮະ ບໍ່ແລ້ວ ບໍ່ໄດ້ນັບເດ້ໂຕນີ້ນະ ນັບແຕ່ໂຕອັນເປັນຫ້ອງ ອັນຫ້ອງທີສາມນີ້ບໍ່ໄດ້ນັບ. ນັບແຕ່ໂຕເປັນແວັກໂຕນັ້ນ ເຮັດຫ້ອງນອນໃຫ້ເຖົ້າແມ່ເນາະ. ສົງໄສເບິດແລ້ງ ໜ້າຝົນພຸ້ນ ບໍ່ຈັກຊິໄດ້ລົງມາຢູ່ ເພື່ອເຮັດແລ້ວເນາະ ເພາະຄອມເຮັດຜູ້ດຽວ. ໃຫ້ຢູ່ບໍ່ດຽວນີ້ເຖົ້າ? ເອົາ ພົບພໍ້ກັນຄລິບໜ້າເດີພີ່ນ້ອງ. ສຳລັບຄລິບນີ້ລາພີ່ລານ້ອງໄວ້ສ່ຳນີ້ເນາະ. ສ່ວນຂອງແມ່ມີບຸນສົ່ງໃຫ້ແລ້ວເນາະເອື້ອຍ ລູກຊາຍເພິ່ນອອກມາເອົາເຂົ້າ ກໍເລີຍຝາກເມືອນຳລູກຊາຍເພິ່ນເລີຍ. ເພິ່ນຄືຊິລົງເຟສບຸກຂອງເພິ່ນເອງແລ້ວແຫຼະເນາະ. ແມ່ມີບຸນກໍປັນໃຫ້ແລ້ວ ກ້ວຍສາມຫວີ ຫອຍຫັ້ນສາມຖົງເນາະ ມີຖົງໃຫຍ່ໜຶ່ງ ຖົງນ້ອຍສອງ ແລ້ວກໍໝາກແຕງຖົງໜຶ່ງ ປັນໃຫ້ແລ້ວ ແມ່ມີບຸນກໍໄດ້. ແບັດກໍເຕືອນພໍດີ. ເອົ້າ ລາພີ່ລານ້ອງໄວ້ສ່ຳນີ້ເນາະ. ສຳລັບຄລິບນີ້ ຈົບໄວ້ສ່ຳນີ້ກ່ອນເດີ. ສະບາຍດີ. ກ້ອງກໍເປັນວືບໆວາບໆ ບາດແຈ້ງບາດມົວ.